ຈົ້ານາຍພາມາລ້ຽງໄອຕິມພີ່ນ້ອງ. ບໍ່ຮູ້ວ່າໃຜໄດ້ເຈົ້ານາຍຄືເຮົາແດ່ເນາະ ເພາະວ່າເຈົ້ານາຍເຮົານີ້ສ່ວນຫຼາຍກະຊິຊື້ນັ້ນຊື້ນີ້ມາໃຫ້ລູກນ້ອງກິນພີ່ນ້ອງ. ນີ້ຄືບັນຍາກາດເນາະ ມີແຕ່ແນວເປັນຕາກິນເນາະ ໄອຕິມ ໄດ້ໄອຕິມແລ້ວ. ຂອບຄຸນຄັບ. พี่มอนนี่ใช่ไหมคะ ເອົາ ແບ່ງກັນ ແບ່ງກັນຄົນລະອັນ. ໂອ້ ໄອຕິມກໍໜ້າຮັກແທ້ພີ່ນ້ອງເບິ່ງ. ໂອ້ຍ ນີ້ ມາອັນໜຶ່ງ ອັນໜຶ່ງ ນີ້ເລີຍພີ່ນ້ອງ. ນີ້ ໂອ້ ເປັນຕາແຊບເລີຍພີ່ນ້ອງເບິ່ງໄອຕິມ. ໂອ້ ໄອຕິມໂຄນບໍ່ ໄອຕິມຫຍັງ ເຂົາເອີ້ນໄອຕິມຫຍັງ ອັນນີ້ບໍ່ຮູ້ພີ່ນ້ອງ. ດຽວຊິມກ່ອນ ບໍ່ຮູ້ວ່າແຊບບໍ່ ຫຼືຈັ່ງໃດພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະເຈົ້ານາຍພາມາລ້ຽງໄອຕິມພີ່ນ້ອງ. ບໍ່ຮູ້ວ່າໃຜໄດ້ເຈົ້ານາຍຄືເຮົາແດ່ເນາະ ເພາະວ່າເຈົ້ານາຍເຮົານີ້ສ່ວນຫຼາຍກະຊິຊື້ນັ້ນຊື້ນີ້ມາໃຫ້ລູກນ້ອງກິນພີ່ນ້ອງ. ນີ້ຄືບັນຍາກາດເນາະ ເຈົ້ານາຍກຳລັງຊິສັ່ງໄອຕິມໃຫ້ກິນພີ່ນ້ອງ. ແລ້ວກະເຈົ້ານາຍພາໃຫ້ນ້ອງທີ່ມາເຮັດງານນຳນີ້ມາຊື້ພັດລົມ ເພາະວ່າເພິ່ນຍ້າຍຫ້ອງໃໝ່ເນາະ. ເຈົ້ານາຍກໍເລີຍພາມາຊື້ພັດລົມ. ດຽວເບິ່ງໜ້າໄອຕິມກ່ອນພີ່ນ້ອງ ມີຫຍັງແດ່. ອຸ້ຍ ໄອຕິມກໍມີແຕ່ ຕອນນີ້ເຈົ້ານາຍກໍສັ່ງຢູ່ ກໍລໍພີ່ນ້ອງ ລໍພະນັກງານໃນ ເຂົາເຈົ້າກຳລັງຕັກໄອຕິມເນາະ. ເຮົາກໍຊິກິນໄອຕິມແລ້ວ ເຮົາກໍຊິພາກັນໄປເບິ່ງພັດລົມເນາະ. ເຈົ້ານາຍກໍຊິພາໄປເລືອກພັດລົມຊ່ອຍນ້ອງທີ່ມາຊື້ພັດລົມພີ່ນ້ອງ. ບ່ອນເຮັດງານກັບໂລຕັສນີ້ມັນໃກ້ເນາະ ກໍເລີຍພາກັນຍ່າງມາຫຼິ້ນເນາະ. ໄດ້ໄອຕິມແລ້ວ. ຂອບຄຸນຄັບ. พี่มอนนี่ใช่ไหมคะ ເອົາ ແບ່ງກັນ ແບ່ງກັນຄົນລະອັນ. ໂອ້ ໄອຕິມກໍໜ້າຮັກແທ້ພີ່ນ້ອງເບິ່ງ. ໂອ້ຍ ນີ້ ມາອັນໜຶ່ງ ອັນໜຶ່ງ ນີ້ເລີຍພີ່ນ້ອງ. ນີ້ ໂອ້ ເປັນຕາແຊບເລີຍພີ່ນ້ອງເບິ່ງໄອຕິມ. ໂອ້ ໄອຕິມໂຄນບໍ່ ໄອຕິມຫຍັງ ເຂົາເອີ້ນໄອຕິມຫຍັງ ອັນນີ້ບໍ່ຮູ້ພີ່ນ້ອງ. ດຽວຊິມກ່ອນ ບໍ່ຮູ້ວ່າແຊບບໍ່ ຫຼືຈັ່ງໃດພີ່ນ້ອງເນາະ. ເດັກແມວ ໄດ້ໄອຕິມຄົນລະອັນແລ້ວກໍໄປ ບາດນີ້ໄປຍ່າງເບິ່ງພັດລົມເນາະ. ພໍດີເຈົ້ານາຍກໍຊິໄປເລືອກຊ່ອຍ ມາຊື້ພັດລົມສີ່ຫ້າຄົນພີ່ນ້ອງ. ໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ. ໄປເບິ່ງພັດລົມກ່ອນພີ່ນ້ອງເອີຍ. ອະລ່ອຍໄໝ? ຍັງไม่ได้กินเลย อร่อย นางก็ยังไม่ได้กินเลยอะ ทำไมของนางเป็นอย่างเงี้ย ຫຼັງຈາກທີ່ໄດ້ໄອຕິມແລ້ວກໍຊິພາກັນໄປບ່ອນທີ່ເຂົາເຈົ້າຂາຍພັດລົມພີ່ນ້ອງ. ຍ່າງຕາມຫຼັງກັນນ້ອງແນງນ້ອງແນງພີ່ນ້ອງ. ເບິ່ງເຈົ້ານາຍກໍຍ່າງກ່ອນແລ້ວພີ່ນ້ອງ ສ່ວນເຮົາກໍຍ່າງມາຕາມຫຼັງ. ຫຼັງຈາກເລີກງານພີ່ນ້ອງ ໂລຕັສນີ້ກໍບໍ່ໄດ້ໄກຈາກບ່ອນທີ່ເຮົາທຳງານເນາະ. ພໍດີວ່າກໍເຈົ້ານາຍວ່າຊິພານ້ອງມາຊື້ພັດລົມນີ້ແຫຼະ ກໍເລີຍວ່າມາລ້ຽງໄອຕິມນຳພ້ອມຈັ່ງຊີ້ນະ ກໍເລີຍພາກັນມາພີ່ນ້ອງ. ບັນຍາກາດກໍຄືຢ່າງທີ່ເຫັນ ກໍຢູ່ໃນຊຸດແບບວ່າຍັງທຳງານຢູ່ພີ່ນ້ອງ. ຕອນນີ້ກໍໃກ້ຊິຮອດບ່ອນທີ່ເຂົາເຈົ້າຂາຍພັດລົມແລ້ວພີ່ນ້ອງ. ກໍບໍ່ຮູ້ວ່າຊິເອົາແບບໃດນະ ໄປເລືອກເບິ່ງພີ່ນ້ອງ. ອັນໃດມັນແບບມັນເຢັນໆ ກໍເອົາຕົວນັ້ນແຫຼະ. ກໍຄົງຊິເຢັນທຸກອັນແຫຼະພີ່ນ້ອງ ແຕ່ບໍ່ຮູ້ວ່າຊິເອົາຍີ່ຫໍ້ຫຍັງເນາະ. ໄປເບິ່ງນຳກັນພີ່ນ້ອງວ່າ ນ້ອງທີ່ຈະຊື້ພັດລົມ ເພິ່ນຊິເອົາລາຄາເທົ່າໃດເນາະ. ເພາະວ່າມີຫຼາຍລາຄາທີ່ໃຫ້ເລືອກພີ່ນ້ອງເນາະ 1,000 2,000 ອີ່ຫຍັງກໍວ່າໄປ 600-700 ກໍວ່າກັນໄປເນາະ. ມາຮອດບ່ອນຂາຍພັດລົມແລ້ວກໍເບິ່ງ ພັດລົມກໍຫຼາຍໆ ມີທຸກຍີ່ຫໍ້ ມີທຸກລຸ້ນ ມີທຸກໄຊ ແລ້ວກໍມີທຸກລາຄາເນາະ. ບໍ່ຮູ້ວ່າຊິເອົາລາຄາໃດ ເບິ່ງເອົາ ເລືອກເອົານີ້. ຂອງອ້າຍແບບນີ້ແຫຼະ ຂອງອ້າຍສີເຫຼືອງ ສວຍນະ. ເຈົ້າຄືເອົາສີເຫຼືອງ ບໍ່ຮູ້. ພັດລົມໃນຫ້ອງເຮົາ ມັນເປັນສີເຫຼືອງພີ່ນ້ອງເນາະ. ບໍ່ຮູ້ວ່າເຮົາກໍເລືອກສີເຫຼືອງໄດ້ຈັ່ງໃດເນາະ ຄືຢູ່ໃນຫ້ອງກໍເປັນສີເຫຼືອງ. ຕອນນີ້ກໍນ້ອງທີ່ຈະຊື້ພັດລົມ ເລືອກບໍ່ຖືກວ່າຊິເອົາຍີ່ຫໍ້ໃດ ບໍ່ຮູ້ວ່າຊິເອົາລາຄາໃດວ່າຊັ້ນ ເພາະມີຫຼາຍເຫຼືອເກີນເນາະ. ບໍ່ວ່າຊິ 700-800 ທຸກລຸ້ນທຸກຍີ່ຫໍ້ມີຫຼາຍພີ່ນ້ອງເບິ່ງ. ພັດລົມກໍຫຼາຍຍີ່ຫໍ້ຫຼາຍລຸ້ນເນາະ ແລ້ວແຕ່ເຮົາຊິເລືອກເອົາພີ່ນ້ອງ. ຢູ່ປະເທດໄທ ຂອງໃຊ້ໄຟຟ້ານີ້ກໍຄ່ອນຂ້າງທີ່ຈະຫຼາຍ ບໍ່ວ່າຊິເປັນຕູ້ເຢັນ ພັດລົມ ໂນ່ນນີ້ນັ້ນ ຊ່ຳຊິເລືອກ ຊ່ຳຊິຊື້. ຖ້າຜູ້ໃດມີເງິນຫຼາຍກໍຊື້ເອົາ. ເອົາ ຫຼິ້ນຫຍັງເກາະອັນນີ້ ເອົາ ເອົາ ເອົາ. ນີ້ແຫຼະພີ່ນ້ອງ ບັນຍາກາດກໍຊິປະມານນີ້ແຫຼະເນາະ. ມາຖ່າຍຫຼິ້ນໆກັນພີ່ນ້ອງ ມາຖ່າຍແບບບັນຍາກາດແບບຫຼິ້ນໆ ຢູ່ທີ່ໂລຕັສເນາະ ມາຊື້ພັດລົມ. ຕອນນີ້ນ້ອງທີ່ຈະຊື້ພັດລົມມາກໍເລືອກບໍ່ຖືກ ບໍ່ຮູ້ວ່າຊິເອົາແບບໃດ ບໍ່ຮູ້ວ່າຊິເອົາຍີ່ຫໍ້ໃດ ບໍ່ຮູ້ວ່າຊິເອົາລາຄາໃດຊີ້ນະ ເພາະວ່າພັດລົມມາຫຼາຍລຸ້ນຫຼາຍຍີ່ຫໍ້. ທີ່ສຳຄັນກໍຄື ຖ້າເອົາໂຕໃຫຍ່ຫຼາຍກໍລາຄາກໍຄ່ອນຂ້າງທີ່ຈະສູງ. ຖ້າເກີດວ່າເອົາໂຕນ້ອຍກໍຢ້ານບໍ່ເຢັນ ຖ້າເກີດວ່າຊິເອົາໂຕປານກາງກໍສອງຈິດສອງໃຈພີ່ນ້ອງ ແລ້ວແຕ່ຊິເອົາເນາະ. ສ່ວນເຮົາຊື້ອັນນີ້ເດ້ ສອງອັນນີ້ ຍີ່ຫໍ້ທີ່ເຮົາຢູ່ໃນຫ້ອງເຮົາອະ ເປັນສີເຫຼືອງເນາະ ເຮົາຊື້ປະມານ 700 ກວ່າບາດພີ່ນ້ອງ. ຂອງຜົມລຸ້ນນີ້ແຫຼະ ແຕ່ຂອງຜົມສີເຫຼືອງ 700 ກວ່າບາດ. ໃຊ່ຄັບ ອັນນີ້ 16 ອັດຕາລິ ໃຊ່ຄັບ. ບາງທີນ້ອງເລືອກພັດລົມ ເຮົາກໍຊິມາຫາຍ່າງເລາະເບິ່ງ ເບິ່ງແອກ່ອນພີ່ນ້ອງ ເພື່ອອະນາຄົດມີເງິນຊື້ແອຕິດເຢັນໆເນາະ. ຄົງຊິບໍ່ໄດ້ນອນແອດອກພີ່ນ້ອງເອີຍ ຊາດນີ້ເນາະ ກໍໄດ້ນອນແຕ່ຫ້ອງພັດລົມນັ້ນແຫຼະ. ໂອ້ຍ ແອກໍຫຼາຍລຸ້ນຫຼາຍຍີ່ຫໍ້ພີ່ນ້ອງເນາະ ແຕ່ວ່າລາຄາກໍຖາມວ່າແພງບໍ່ ແຕ່ປັດຈຸບັນນີ້ເຄື່ອງໃຊ້ໄຟຟ້າມັນກໍຫຼາຍເນາະ ລາຄາກໍມີຕາມເກຣດ ຕາມລຸ້ນ ຕາມຍີ່ຫໍ້ແຫຼະພີ່ນ້ອງ. ບາງອັນກໍເປັນໝື່ນ ສອງໝື່ນ ສາມໝື່ນ ກໍວ່າກັນໄປເນາະ. ນັ້ນແຫຼະພີ່ນ້ອງ ບັນຍາກາດຢູ່ທີ່ໂລຕັສເນາະ ຄືແບບວ່າເຈົ້ານາຍກໍພາລູກນ້ອງມາຊື້ພັດລົມ ມາລ້ຽງໄອຕິມນຳ. ຕອນນີ້ຄືແບບວ່າເຮົາກໍຊິໄດ້ນັ່ງຖ້າເບິ່ງທີວີຈໍຍັກພີ່ນ້ອງ ເບິ່ງ ປາ ຈໍເບີເລີ່ມເທີ້ມ. ຖ້າເອົາເມືອຕິດຢູ່ບ້ານເຮົານີ້ ຄົງຊິເຕັມຝາບັກໃຫຍ່ພີ່ນ້ອງເນາະ. ປາໂທ້ ຈໍໃຫຍ່ຂະໜາດພີ່ນ້ອງເນາະ ເອົາໄປຕິດໃຫ້ເຖົ້າແມ່ເນາະ ຢູ່ບ້ານຈັ່ງຊີ້ ຄືຊິເບິ່ງຄັກ ຈໍໃຫຍ່ແຮງ ເບິ່ງ. ໃນທີ່ສຸດກໍໄດ້ເປັນທີ່ຮຽບຮ້ອຍ ບໍ່ຮູ້ວ່າຍີ່ຫໍ້ໃດ ເບິ່ງກ່ອນເບິ່ງ. ອໍ ຍີ່ຫໍ້ຮາຕາລິ ເອີ ແມ່ນລຸ້ນດຽວກັບໃນຫ້ອງເຮົາພີ່ນ້ອງ. ຕອນນີ້ກໍໄດ້ພັດລົມເປັນທີ່ຮຽບຮ້ອຍເນາະ ກະຊິພາກັນກັບບ້ານນີ້ ມາຊື້ພັດລົມສີ່ຫ້າຄົນ ມາຊື້ພັດລົມຕົວດຽວພີ່ນ້ອງ. ບໍ່ແມ່ນຫຍັງພີ່ນ້ອງ ຄືແບບວ່າເຈົ້ານາຍກໍຢາກມາຊື້ໄອຕິມໃຫ້ກິນ ກໍເລີຍວ່າຖືໂອກາດໄດ້ມາ ແລ້ວກະຊື້ພັດລົມໃຫ້ນ້ອງທີ່ຈະຍ້າຍຫ້ອງຈັ່ງຊີ້ນະ. ຖືວ່າເຈົ້ານາຍກໍເປັນກັນເອງເດ້ພີ່ນ້ອງ ແບບວ່າໄປກັບລູກນ້ອງໄດ້ ໂນ່ນນີ້ນັ້ນ ເບິ່ງແບບວ່າແນະນຳສິ່ງດີໆໃຫ້ກັບຊຸມເຮົາແບບຊີ້ນະ. ບໍ່ວ່າຊິເປັນຊື້ພັດລົມບໍ່ ເຈົ້ານາຍກໍຊິຖາມວ່າ ໂນ່ນນັ້ນ ຍີ່ຫໍ້ນັ້ນນີ້ດີນະ ຍີ່ຫໍ້ຈັ່ງຊີ້ດີນະ ກະເປັນຄຳແນະນຳທີ່ດີພີ່ນ້ອງເນາະ. ເຮົາກະ ຕັ້ງແຕ່ເຮົາທຳງານມາຢູ່ປະເທດໄທນີ້ ກະບໍ່ເຄີຍແບບວ່າຈະໃກ້ຊິດກັບເຈົ້ານາຍເນາະ. ສ່ວນຫຼາຍກະຖ້າເຮົາເຮັດງານຮ້ານອາຫານເນາະ ເຈົ້ານາຍກະມາ ກະບາງຄັ້ງບາງຄາວກະບໍ່ໄດ້ແບບສະໜິດຊິດຫຍັງກັນແບບຊີ້ນະ. ສ່ວນງານທີ່ເຮົາເຮັດປັດຈຸບັນນີ້ເນາະ ເຈົ້ານາຍຄືແບບເປັນກັນເອງພີ່ນ້ອງ ກະເວລາເຮົາມີນັ້ນມີນີ້ ເຮົາກໍສາມາດປຶກສາໄດ້ແບບຊີ້ນະ. ເຈົ້ານາຍກໍຊິບອກວ່າອັນນີ້ດີ ອັນນີ້ບໍ່ດີແບບຊີ້ນະ. ຄືຢ່າງມື້ນີ້ແຫຼະພີ່ນ້ອງ ລູກນ້ອງທີ່ຊື້ພັດລົມເນາະ ຄືນ້ອງຊິຍ້າຍຫ້ອງ ກໍບໍ່ມີພັດລົມ ກໍເຈົ້ານາຍກໍຊິພາມາຫຼິ້ນ ແລ້ວກໍມາຊື້ໄອຕິມໃຫ້ກິນນຳຫັ້ນນະ ກໍມາເລືອກພັດລົມໃຫ້ນຳແບບຊີ້ນະພີ່ນ້ອງ. ນີ້ແຫຼະບັນຍາກາດຢູ່ທີ່ໂລຕັສພີ່ນ້ອງ. ຕອນນີ້ກໍຊິພາກັນຈ່າຍເງິນ ພໍຈ່າຍເງິນແລ້ວກໍຊິພາກັນກັບຫ້ອງໃນບາດນີ້ພີ່ນ້ອງ ເພາະວ່າມັນກະເລີ່ມເດິກແລ້ວ 3 ທຸ່ມກວ່າແລ້ວພີ່ນ້ອງ. ຈ່າຍເງິນກ່ອນບາດນີ້ ໃຫ້ນ້ອງເພິ່ນຈ່າຍເງິນ ເພິ່ນເອົາຍີ່ຫໍ້ຮາຕາລິລຸ້ນດຽວກັບເຮົາເດະເລີຍ ປະມານ 784 ບາດນີ້ມັ້ງ ເຮົາຊື້ປະມານນີ້ແຫຼະພີ່ນ້ອງ. ລາຄາປະມານນີ້ກໍບໍ່ແພງເນາະ ຊຶ່ງຍີ່ຫໍ້ນີ້ກໍເປັນຍີ່ຫໍ້ທີ່ດັງ ແລ້ວກໍຍີ່ຫໍ້ທີ່ດີແຮງພີ່ນ້ອງ. ຊື້ນີ້ທົນເລີຍເນາະ ຖ້າຜູ້ໃດຊື້ຍີ່ຫໍ້ນີ້ຄ່ອນຂ້າງທີ່ຈະດີພີ່ນ້ອງ. ຕອນນີ້ກໍໄດ້ຈ່າຍເງິນເປັນທີ່ຮຽບຮ້ອຍ ກໍຊິເດີນທາງກັບແລ້ວພີ່ນ້ອງ. ລູກນ້ອງກັບເຈົ້ານາຍມາຊື້ພັດລົມໂຕດຽວ ມາຢູ່ຫ້າຄົນ ເຈົ້ານາຍສອງຄົນ ລູກນ້ອງສາມຄົນພີ່ນ້ອງ. ຕອນນີ້ກໍຊິພາກັນເດີນທາງອອກຈາກໂລຕັສ ແລ້ວກໍຊິພາກັນກັບຫ້ອງ. ເຮົາກໍຊິໄດ້ນັ່ງມໍໄຊກັບ ແຕ່ວ່າເຈົ້ານາຍບອກວ່າເຈົ້ານາຍຊິພາກັນຍ່າງກັບວ່າຊີ້ນະ. ມັນກໍບໍ່ໄດ້ໄກຈາກບ່ອນທີ່ເຮົາທຳງານນະພີ່ນ້ອງເນາະ ກໍຊິພາກັນນັ່ງມໍໄຊກັບ ເພາະວ່າຕ້ອງເອົາພັດລົມໄປສົ່ງນ້ອງ ແລ້ວກະເຮົາກໍຊິໄດ້ກັບຫ້ອງພີ່ນ້ອງ. ໂອ້ ບັນຍາກາດໃນໂລຕັສພີ່ນ້ອງເນາະ ແບບເຮົາເລີກງານມາເມື່ອຍໆ ຊິເຮົາມາຍ່າງຫຼິ້ນ ມັນເຢັນພີ່ນ້ອງ ໄດ້ກິນໄອຕິມພ້ອມເນາະ ເຢັນ ມີແຮງຊື່ນໃຈພີ່ນ້ອງ. ຂອບຄຸນເຈົ້ານາຍເນາະ ຂອບຄຸນເຈົ້ານາຍຫຼາຍທີ່ເປັນທຸກຢ່າງໃຫ້ລູກນ້ອງເນາະ ຂະໜາດຊື້ພັດລົມກໍຍັງພາມາຊື້. ໄປບາດນີ້ກໍຊິພາກັນກັບເນາະ ເຮົາກໍຊິໄດ້ນັ່ງມໍໄຊກັບພີ່ນ້ອງ ເພາະວ່າຕ້ອງຖືພັດລົມໃຫ້ນ້ອງ ນ້ອງອາດຈະຖືບໍ່ໄຫວແບບຊີ້ຫັ້ນນະ. ແລະເຈົ້ານາຍຊິພາກັນເດີນກັບສອງຄົນວ່າຊັ້ນ ຊຸມເຮົາກໍຊິພານັ່ງມໍໄຊກັບແບບຊີ້ຫັ້ນນະ. ຄລິບນີ້ກໍຊິປິດຄລິບແລ້ວພີ່ນ້ອງ ອອກມາຈາກໂລຕັສເປັນທີ່ຮຽບຮ້ອຍເນາະ. ຂອບຄຸນພີ່ນ້ອງຫຼາຍໆເນາະ ມື້ນີ້ກໍມາຖ່າຍບັນຍາກາດຫຼິ້ນໆ ພີ່ນ້ອງ. ເອົາໄວ້ພໍ້ກັນຄລິບໜ້າເນາະ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມໃຫ້ນຳເດີ. ພໍ້ກັນຄລິບໜ້າ ຕອນນີ້ກໍຊິເ ດີນທາງກັບຫ້ອງແລ້ວ ເດິກແລ້ວພີ່ນ້ອງ ໃກ້ຊິ 4 ທຸ່ມແລ້ວເນາະ. ເອົາໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.